ະບາຍດີທ່ານຜູ້ຊົມທີ່ຮັກແພງທັງຫຼາຍ. ຂ້າພະເຈົ້າຊື່ນາງ ໄພວອນ ລິດທະວົງ ເຊິ່ງເປັນພະນັກງານຢູ່ສູນການສຶກສານອກໂຮງຮຽນພາກເໜືອ ແຂວງຫຼວງພະບາງ. ໃນວາລະຕໍ່ໄປນີ້ຈະນຳພາທ່ານມາຮູ້ຈັກກ່ຽວກັບພາລະບົດບາດ, ໜ້າທີ່, ໂຄງສ້າງການຈັດຕັ້ງ, ບຸກຄະລາກອນ ແລະ ກິດຈະກຳຕ່າງໆ ກ່ຽວກັບສູນການສຶກສານອກໂຮງຮຽນພາກເໜືອ. ຕໍ່ໄປ ຂໍເຊີນບັນດາທ່ານໄປຕິດຕາມ ແລະ ຮັບຊົມໄປພ້ອມໆກັນ. ສູນການສຶກສານອກໂຮງຮຽນພາກເໜືອ ໄດ້ສ້າງຕັ້ງຂຶ້ນໃນປີ 1995 ຢູ່ພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ. ມາຮອດປີ 2000 ຈຶ່ງໄດ້ຍ້າຍມາສ້າງຕັ້ງຢູ່ກິໂລແມັດທີ 18 ຖະໜົນ 13 ເໜືອ ບ້ານສວນຫຼວງ ເມືອງຊຽງເງິນ ແຂວງຫຼວງພະບາງ. ສູນການສຶກສານອກໂຮງຮຽນພາກເໜືອ ຂຽນດ້ວຍຕົວອັກສອນຫຍໍ້ ສນນ. ສູນດັ່ງກ່າວເປັນກົງຈັກບໍລິຫານວິຊາການ ໃນລະບົບການຈັດຕັ້ງຂອງກະຊວງສຶກສາທິການ ແລະ ກິລາ, ເຊິ່ງມີພາລະບົດບາດເປັນເສນາທິການດ້ານວິຊາການໃຫ້ແກ່ກົມການສຶກສານອກໂຮງຮຽນ ກ່ຽວກັບວຽກງານພັດທະນາຫຼັກສູດທ້ອງຖິ່ນ, ສື່ການຮຽນການສອນ, ຝຶກອົບຮົມຄູຝຶກ, ບຸກຄະລາກອນ, ການສຶກສາຕໍ່ເນື່ອງ, ກວດກາ, ຕິດຕາມ ແລະ ປະເມີນຜົນ, ຝຶກອົບຮົມວິຊາຊີບຂັ້ນພື້ນຖານ, ການຮຽນຮູ້ຕະຫຼອດຊີວິດໃນຂອບເຂດທີ່ຕົນຮັບຜິດຊອບ, ໂດຍຕິດພັນກັບແຜນພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຊີວິດການເມືອງແມ່ນຂຶ້ນກັບພະແນກສຶກສາທິການ ແລະ ກິລາແຂວງ ບ່ອນສູນຕັ້ງຢູ່. ໂຄງປະກອບການຈັດຕັ້ງຂອງສູນການສຶກສານອກໂຮງຮຽນພາກເໜືອ ມີຜູ້ອຳນວຍການໜຶ່ງທ່ານ, ຮອງຜູ້ອຳນວຍການສອງທ່ານ, ເຊິ່ງປະກອບມີໜ່ວຍງານບໍລິຫານ, ການສຶກສາຕໍ່ເນື່ອງ, ສົ່ງເສີມວິຊາຊີບຂັ້ນພື້ນຖານ, ກວດກາ, ຕິດຕາມ ແລະ ປະເມີນຜົນ. ສູນການສຶກສານອກໂຮງຮຽນພາກເໜືອ ໄດ້ດຳເນີນກິດຈະກຳຕາມພາລະບົດບາດໜ້າທີ່ຂອງຕົນດັ່ງນີ້: ວຽກງານການສຶກສາຕໍ່ເນື່ອງ ໄດ້ເຂົ້າຮ່ວມການສອບເສັງຈົບຊັ້ນມັດທະຍົມຕອນປາຍ ລະບົບບຳລຸງຊັ້ນ ມ.7 ຕາມການມອບໝາຍຂອງກົມການສຶກສານອກໂຮງຮຽນ, ໄດ້ເຂົ້າຮ່ວມປະກາດລົບລ້າງຈົບຊັ້ນປະຖົມບຳລຸງ ແລະ ມັດທະຍົມຕອນຕົ້ນສຳລັບປະຊາຊົນ, ຝຶກອົບຮົມໃຫ້ແກ່ບຸກຄະລາກອນການສຶກສານອກໂຮງຮຽນແປດແຂວງພາກເໜືອ. ວຽກງານຫ້ອງສະໝຸດ. ນອກນັ້ນ, ທາງສູນຂອງພວກເຮົາກໍໄດ້ມີຫ້ອງສະໝຸດເພື່ອສົ່ງເສີມດ້ານການອ່ານໃຫ້ແກ່ພະນັກງານ, ຜູ້ມາຮຽນວິຊາຊີບ ແລະ ກຸ່ມຜູ້ສົນໃຈທົ່ວໄປ. ວຽກງານການຮ່ວມມືສາກົນ. ນອກຈາກນີ້ແລ້ວຍັງໄດ້ປະສານງານ ແລະ ໄດ້ຮັບການສະໜັບສະໜູນຈາກອົງການຈັດຕັ້ງສາກົນ ເປັນຕົ້ນແມ່ນ ສະມາຄົມເຢຍລະມັນລາວເພື່ອການພັດທະນາ, ອົງການນານາຊາດເພື່ອການສຶກສາຜູ້ໃຫຍ່ເຢຍລະມັນ, ໂຄງການຊ່ວຍເຫຼືອຈາກສະຖານທູດອົດສະຕາລີພາຍໃຕ້ໂຄງການຊ່ວຍເຫຼືອໂດຍກົງ DAP, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫຼວງພະບາງ. ວຽກງານພັດທະນາຄູ່ມືປຶ້ມອ່ານເສີມ, ການຝຶກອົບຮົມວິຊາຊີບຂັ້ນພື້ນຖານ, ໄດ້ສ້າງ ແລະ ພັດທະນາ ເຊັ່ນ ຄູ່ມືບໍລິການ, ການສ້າງຜ້າບາສີແບບລາວປະຍຸກໃນທ້ອງຖິ່ນ, ວິທີແສ່ວ ແລະ ຫຍິບດ້ວຍມືຂອງຊົນເຜົ່າມົ້ງ, ວິທີແກະສະຫຼັກໝາກໄມ້ເປັນລາຍເກັດປາ ແລະ ເປັນດອກກຸຫຼາບ, ການຈັດດອກໄມ້ສົດແບບເຄິ່ງວົງມົນ ແລະ ແບບຊົງສູງ, ການເສີບອາຫານ ແລະ ເຄື່ອງດື່ມ, ການຈັດຫ້ອງປະຊຸມ, ຄູ່ມືຕັດຫຍິບ, ຕັດຫຍິບກະໂປງ, ການເຮັດກະເປົາຫິ້ວເຈາະຫູ, ວິທີຕັດສິ້ນສຳເລັດ, ການຫຍິບກະເປົາໃສ່ເງິນ ແລະ ການຫຍິບຖົງພາຍ, ຊຸດວິຊາຕັດຫຍິບສິ້ນສົ້ງເສື້ອ, ຄູ່ມືປຸງແຕ່ງອາຫານ, ຊຸດວິຊາປຸງແຕ່ງອາຫານຫວານ, ຊຸດວິຊາປຸງແຕ່ງອາຫານຄາວ, ອາຫານທ້ອງຖິ່ນແຂວງຫຼວງພະບາງ. ຄູ່ມືການປູກຝັງ ແລະ ລ້ຽງສັດ, ຊຸດວິຊາປູກເຫັດນາງຟ້ານາງລົມ, ການປູກໝາກເຜັດຂີ້ໜູ ແລະ ການປູກໝາກກ້ຽງ, ການປູກຫົວກະໂລດ, ການປູກຜັກທຽມ, ການປູກໝາກນາວໃສ່ແທ່ງຊີມັງ, ການຜະລິດຫົວເຊື້ອເຫັດນາງຟ້ານາງລົມ, ເຕັກນິກການລ້ຽງປາດຸກ, ຊຸດວິຊາການລ້ຽງໄກ່ລາດ, ຊຸດວິຊາການລ້ຽງເປັດເທດ, ການລ້ຽງໄກ່ລາດ ແລະ ໝູລາດ, ການລ້ຽງອຶ່ງ, ການລ້ຽງຂີ້ນາຍພື້ນເມືອງ, ການປ້ອງກັນພະຍາດປາກເປື່ອຍລົງເລັບງົວ, ຄວາຍ, ແບ້, ຄູ່ມືຊ່າງໄມ້, ປຶ້ມແບບຮຽນວິຊາຊ່າງໄມ້, ວິທີເຮັດຕຽງນອນ, ການເຮັດໂຕະຄູ ແລະ ຕັ່ງອີ້, ວິທີເຮັດຕູ້ໃສ່ອາຫານ, ຊຸດວິຊາຊ່າງໄມ້ເຟີນີເຈີ. ນອກຈາກນັ້ນຍັງໄດ້ປັບປຸງປຶ້ມຄູ່ມືວິຊາຊີບຈຳນວນໜຶ່ງ ເພື່ອໃຫ້ແທດເໝາະກັບທ້ອງຖິ່ນ. ວຽກງານສົ່ງເສີມວິຊາຊີບຂັ້ນພື້ນຖານ. ຜ່ານມາທາງສູນຂອງພວກເຮົາໄດ້ຈັດຝຶກອົບຮົມວິຊາຊີບຂັ້ນພື້ນຖານຢູ່ກັບທີ່ ແລະ ນອກສະຖານທີ່ ຄື ຝຶກອົບຮົມວິຊາຊີບຊ່າງໄມ້, ຊ່າງກໍ່ສ້າງ, ຂະຫຍາຍແນວພັນໄມ້, ປູກເຫັດນາງຟ້ານາງລົມ, ຜະລິດຫົວເຊື້ອເຫັດນາງຟ້ານາງລົມ, ປູກໄມ້ໄຜ່, ປູກຫຍ້າ, ປູກໝາກມີ້, ໝາກມ່ວງ, ລ້ຽງປາ, ລ້ຽງກົບ, ລ້ຽງແບ້, ລ້ຽງສັດປີກ, ປະສົມພັນປາ, ປະສົມພັນກົບ, ປຸງແຕ່ງອາຫານ, ຕັດຫຍິບ, ບໍລິການ. ສະບາຍດີ, ຂ້າພະເຈົ້າຊື່ນາງ ສົມຈິດ ມະນີພອນ, ປັດຈຸບັນຢູ່ບ້ານສວນຫຼວງ ເມືອງຊຽງເງິນ ແຂວງຫຼວງພະບາງ. ຮູ້ຈັກບ້ານ, ບ້ານໄດ້ປະກາດທາງໂທລະໂຄ່ງໃຫ້ຮູ້ວ່າຢູ່ສູນຫັ້ນມີການຝຶກອົບຮົມຕັດຫຍິບສິ້ນ ເສື້ອ ໂສ້ງ, ນ້ອງຈຶ່ງໄດ້ສົນໃຈຢາກເຂົ້າໄປຮຽນລອງເບິ່ງ. ກະຍ້ອນວ່າມັກ ແລ້ວກະຢາກຮຽນ, ຢາກຮຽນ ຢາກຮູ້, ແລ້ວກະໃຫ້ເຮືອນຕົນເອງກະບໍ່ມີຜູ້ໃດເປັນແດ່ ແລ້ວກະຢາກຊ່ວຍເຫຼືອຄອບຄົວ ຊິຢາກຕັດໂສ້ງຕັດເສື້ອ ຕັດສິ້ນໃຫ້ພໍ່ໃຫ້ແມ່ ໃຫ້ອ້າຍໃຫ້ນ້ອງ ຊີ້ ແລ້ວກະຢາກຫາລາຍໄດ້ໃຫ້ແກ່ຄອບຄົວແດ່. ປີໜຶ່ງກະບໍ່ຕ່ຳກວ່າ 10 ປາຍລ້ານນີ້ແຫຼະ ເພາະວ່າເຮົາກະຈະໄດ້ຫັກຄ່າໄຟເນາະ, ຄ່າໄຟ ແລ້ວກະມັນມີຄ່າລຸຍຮຽນຫຼາຍນີ້ ແບບຄ່າແຜ່ນກາວບໍ ຫຼືວ່າໄມ້ຫຍິບໝົດ ຊີ້ ເຮົາກະໄດ້ຊື້ມາໃຊ້ຕື່ມ. ກະປະຊາຊົນແຖວບ້ານ ຫຼືວ່າຕ່າງບ້ານຊີ້ ເຂົາເຈົ້າກະມາ, ຕ່າງບ້ານຕ່າງເມືອງເຂົາເຈົ້າກະມາ, ເຂົາເຈົ້າຮູ້ເດ້, ຮູ້ແລ້ວກະມາຕັດນຳ. ຕັດຊຸດເປັນຊຸດໄໝບໍ ເປັນຊຸດຝ້າຍບໍ ຊີ້. ສ່ວນຫຼາຍກະມີແຕ່ເຂົາເຈົ້າໄປດອງ ແລ້ວເຂົາເຈົ້າກະມາໃຫ້ຕັດ, ໄປດອງໄປງານ ຊີ້ ມີວຽກມີງານ ຊີ້ ເຂົາເຈົ້າກະມາໃຫ້ຕັດ. ກະຢາກຊັກຊວນໃຫ້ໝູ່ເພື່ອນຫັ້ນມາຮຽນຕັດຫຍິບຢູ່ສູນ ເພາະວ່າທາງສູນກະອຳນວຍຄວາມສະດວກຫຼາຍຢ່າງ, ບໍ່ວ່າຈະເປັນຄ່າຮຽນກະບໍ່ໄດ້ເສຍຮຽນຟຣີ ແລ້ວກະຜູ້ຝຶກກະສອນດີ ສອນດີ ສອນເກັ່ງ, ຮຽນກະໄດ້ເຂົ້າໃຈງ່າຍຊີ້ນະ. ແລ້ວກະນອກນັ້ນກະຍັງມີຫຼາຍສາຂາທີ່ທາງສູນຈະຝຶກໃຫ້, ບໍ່ວ່າຈະເປັນສາຂາປູກຝັງ, ປຸງແຕ່ງ, ລ້ຽງສັດ, ຊ່າງໄມ້, ກະຖ້າສົນໃຈກະຕິດຕໍ່ຫາທາງສູນການສຶກສານອກໂຮງຮຽນພາກເໜືອໄດ້. ນອກຈາກນັ້ນ, ສູນຂອງພວກເຮົາຍັງໄດ້ບໍລິການ ແລະ ຈຳໜ່າຍຜະລິດຕະພັນວິຊາຊີບຕ່າງໆ ເຊັ່ນ ບໍລິການຕັດຫຍິບເສື້ອ, ສິ້ນ, ໂສ້ງ, ແລະ ງານຕັດຫຍິບຕ່າງໆ, ຂາຍລູກກົບ, ປາ ແລະ ແນວພັນແບ້, ຂາຍຖົງເຫັດ, ຫົວເຊື້ອເຫັດ ແລະ ດອກເຫັດ, ຂາຍໂຕະ, ຕັ່ງ, ຕູ້ໃສ່ອາຫານ, ຕູ້ໃສ່ເອກະສານ, ກັບໃສ່ໄມ້ຈິ້ມແຂ້ວ, ຜະລິດຫົວກວາງ, ຂາຍເບ້ຍໄມ້, ໝາກມ່ວງ, ໝາກມີ້, ໝາກລຳໄຍ, ໝາກພ້າວ, ໝາກຈຽງ, ຂາຍແຈ່ວບອງ, ເຂົ້າໜົມຂອງແຂງ, ເຂົ້າໜົມຂີ້ໜູ, ສົ້ມໝູ, ນ້ຳປູ. ວຽກງານກວດກາ, ຕິດຕາມ ແລະ ປະເມີນຜົນ. ວຽກງານປະເມີນຜົນໄດ້ເອົາໃຈໃສ່ກວດກາ, ຕິດຕາມ ແລະ ປະເມີນຜົນ ແຜນຍຸດທະສາດ, ແຜນພັດທະນາ, ວຽກງານຈຸດສຸມຂອງສູນ. ນອກນັ້ນຍັງໄດ້ຈັດກອງປະຊຸມຝຶກອົບຮົມວຽກງານກວດກາ, ຕິດຕາມ ແລະ ປະເມີນຜົນໃຫ້ບັນດາແຂວງພາກເໜືອ ເພື່ອເຮັດໃຫ້ພະນັກງານວິຊາການໄດ້ມີຄວາມຮູ້ທາງດ້ານການກວດກາ, ຕິດຕາມ ແລະ ປະເມີນຜົນ, ກວດກາ, ຕິດຕາມ ແລະ ປະເມີນຜົນແຜນກິດຈະກຳຂອງສີ່ໜ່ວຍງານພາຍໃນສູນ ເພື່ອເຮັດໃຫ້ແຜນກິດຈະກຳໄດ້ມີການເຄື່ອນໄຫວ, ປະເມີນການຈັດການຮຽນ, ການສອນວິຊາຊີບ, ເຊິ່ງເຮັດໃຫ້ມີຜົນດີຕໍ່ການຈັດຕັ້ງປະຕິບັດແຜນກິດຈະກຳຕ່າງໆ, ໄດ້ເຮັດໃຫ້ມີການປ່ຽນແປງດີຂຶ້ນ ເພື່ອການປະຕິບັດຫຼັກການການສຶກສາ ສາມລັກສະນະ, ຫ້າຫຼັກມູນ. ສູນການສຶກສານອກໂຮງຮຽນພາກເໜືອຍັງໄດ້ມີການເຄື່ອນໄຫວກິດຈະກຳນອກຫຼັກສູດ ເຊັ່ນ ຫຼິ້ນກິລາ, ອອກແຮງງານຕ້ອນຮັບວັນສຳຄັນຕ່າງໆຂອງຊາດ ແລະ ສິລະປະໃຫ້ຄົບຖ້ວນຕາມສາມລັກສະນະ, ຫ້າຫຼັກມູນ ຕາມກະຊວງສຶກສາທິການ ແລະ ກິລາວາງອອກ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ອາຈານ ດາວັນ ສົມສີ ຜູ້ອຳນວຍການສູນການສຶກສານອກໂຮງຮຽນພາກເໜືອ. ຂ້າພະເຈົ້າຈະມາເວົ້າກ່ຽວກັບສະພາບຄວາມເປັນມາຂອງສູນ. ສູນການສຶກສານອກໂຮງຮຽນຂອງພວກເຮົານີ້ ແມ່ນຢູ່ພາຍໃຕ້ການຊີ້ນຳຂອງກົມການສຶກສານອກໂຮງຮຽນ ກະຊວງສຶກສາທິການ ແລະ ກິລາ. ເບື້ອງຕົ້ນ ສູນການສຶກສານອກໂຮງຮຽນຂອງພວກເຮົານີ້ໄດ້ສ້າງຕັ້ງຂຶ້ນໃນປີ 1995. ຈາກນັ້ນຈຶ່ງໄດ້ຍ້າຍມາຢູ່ບ້ານສວນຫຼວງ ເມືອງຊຽງເງິນ. ເນື່ອງຈາກວ່າຢູ່ກັບພະແນກສຶກສາທິການ ແລະ ກິລາແຂວງຫັ້ນ ພວກເຮົາບໍ່ມີສະຖານທີ່ເພື່ອເຮັດກິດຈະກຳໃນການເຄື່ອນໄຫວວຽກວິຊາຊີບນີ້ເນາະ. ຈາກນັ້ນພວກເຮົາກໍມີການຮ່ວມມືກັບໂຄງການບາຟິດເຢຍລະມັນເນາະ. ສູນຂອງເຮົາເບື້ອງຕົ້ນກໍມີແຕ່ພະນັກງານພຽງແຕ່ 10 ກວ່າຄົນເນາະ. ຕໍ່ມາກໍໄດ້ຮັບການອຸປະຖຳຈາກໂຄງການ CTZ ບາຟິດນີ້, ສູນຂອງເຮົາຈຶ່ງໄດ້ໄປຍົກລະດັບຄວາມຮູ້ໃຫ້ແກ່ຄູວິຊາຊີບຢູ່ປະເທດໄທເນາະ. ຈາກນັ້ນ ພາລະໜ້າທີ່ທີ່ສຳຄັນຂອງສູນຂອງພວກເຮົານີ້ ຫຼັກໆກໍມີຢູ່ສາມໜ້າທີ່ຫຼັກໆເນາະ ຄື ໜຶ່ງ ແມ່ນການເຮັດການຝຶກອົບຮົມໃຫ້ແກ່ບຸກຄະລາກອນການສຶກສານອກໂຮງຮຽນພາຍໃນແປດແຂວງພາກເໜືອເນາະ. ສອງມາກໍແມ່ນເຮັດການຈັດການຮຽນການສອນ ບຳລຸງຍົກລະດັບ ມ.ຕົ້ນ ມ.ປາຍເນາະ. ຈາກນັ້ນກໍໄດ້ເຮັດການຝຶກອົບຮົມວິຊາຊີບຂັ້ນພື້ນຖານໃຫ້ແກ່ກຸ່ມເປົ້າໝາຍພາຍໃນແປດແຂວງພາກເໜືອ. ສາມ ກໍແມ່ນເຮັດກິດຈະກຳພາຍໃນສູນເນາະ. ຢູ່ໃນກິດຈະກຳພາຍໃນສູນຂອງພວກເຮົານີ້ກໍມີຢູ່ຫ້າຫົກກິດຈະກຳ ຄືກິດຈະກຳການປູກຝັງລ້ຽງສັດເນາະ, ແລ້ວກໍກິດຈະກຳການປຸງແຕ່ງອາຫານ, ກິດຈະກຳຊ່າງໄມ້ ເຟີນີເຈີ ແລະ ກໍ່ສ້າງ ແລະ ກິດຈະກຳການບໍລິການການທ່ອງທ່ຽວ ແລະ ໂຮງແຮມ. ຫ້າ ແມ່ນກິດຈະກຳການຕັດຫຍິບເສື້ອຜ້າ. ອັນນີ້ແມ່ນພວກເຮົາໄດ້ເຮັດຢູ່ໃນສູນຂອງພວກເຮົາເນາະ, ເຊິ່ງເປັນໝາກຜົນອັນໜຶ່ງທີ່ເຮັດໃຫ້ກຸ່ມເປົ້າໝາຍເຮົາສົນໃຈຢາກເຂົ້າມາຮຽນພາຍໃນສູນຂອງພວກເຮົາເນາະ. ນອກຈາກນັ້ນ ພວກເຮົາກໍຍັງໄດ້ໄປຝຶກອົບຮົມການເປັນຄູຝຶກ ຄູສອນຜູ້ໃຫຍ່ຂອງການສຶກສານອກໂຮງຮຽນນີ້ ໃຫ້ແກ່ບັນດາສູນແຂວງ, ສູນເມືອງ ແລະ ກໍສູນຊຸມຊົນ. ນີ້ແມ່ນພວກໜ້າທີ່ຫຼັກໆຂອງພວກເຮົາ ແລະ ອີກອັນໜຶ່ງທີ່ສຳຄັນທີ່ສຸດນີ້ກໍແມ່ນການ ຝຶກອົບຮົມການຂຽນຫຼັກສູດທ້ອງຖິ່ນເນາະ. ໃນ 4-5 ປີມານີ້ເນາະ ພວກເຮົາໄດ້ຜະລິດສື່ການຮຽນການສອນ ເປັນຕົ້ນແມ່ນປຶ້ມແບບຮຽນ ປຶ້ມອ່ານເສີມ ທີ່ວ່າຜະລິດໄດ້ແລ້ວ ເຮົາກໍເອົາເຂົ້າໃສ່ກັບຫ້ອງສະໝຸດຂອງສູນການສຶກສານອກໂຮງຮຽນພາກເໜືອຂອງເຮົານີ້ ແລະ ຈຳນວນໜຶ່ງກໍໄດ້ແຈກຢາຍໃຫ້ບັນດາສູນເມືອງ ສູນແຂວງ ໃຫ້ເຂົາເຈົ້າເອົາໄປນຳໃຊ້ ເພື່ອເປັນການຝຶກອົບຮົມໃຫ້ແກ່ກຸ່ມເປົ້າໝາຍຂອງເຂົາເຈົ້າເນາະ. ທິດທາງໃນຕໍ່ໜ້າຂອງສູນການສຶກສານອກໂຮງຮຽນຂອງພວກເຮົານີ້ເນາະ, ທິດທາງໃນຕໍ່ໜ້ານີ້ພວກເຮົາມີວິໄສທັດດັ່ງນີ້ ຄືສ້າງສູນຂອງພວກເຮົານີ້ໃຫ້ກາຍເປັນສູນແຫ່ງການຮຽນຮູ້ຕະຫຼອດຊີວິດ. ສອງມາ ສ້າງສູນຂອງເຮົານີ້ໃຫ້ເປັນສູນບຳລຸງຍົກລະດັບ ມ.ຕົ້ນ ມ.ປາຍເນາະ. ສາມ ສ້າງສູນໃຫ້ເປັນສູນຝຶກອົບຮົມວິຊາຊີບຂັ້ນພື້ນຖານ. ຢູ່ໃນການຝຶກອົບຮົມວິຊາຊີບຂັ້ນພື້ນຖານນີ້ ຊິມີຢູ່ຫ້າສາຂາວິຊາຊີບຫຼັກໆເນາະ ຄືວິຊາຊ່າງໄມ້, ຊ່າງກໍ່ ແລະ ເຟີນິເຈີ. ສອງ ວິຊາປຸງແຕ່ງອາຫານ. ສາມ ການບໍລິການ. ສີ່ ວິຊາຕັດຫຍິບ. ຫ້າ ປູກຝັງລ້ຽງສັດເນາະ. ອັນນີ້ແມ່ນພວກເຮົາເນັ້ນໃສ່ຕົວນີ້. ບັດນີ້ເຮົາຊິມາເວົ້າເຖິງການພັດທະນາວຽກງານບຸກຄະລາກອນ. ວຽກງານບຸກຄະລາກອນນີ້ ພວກເຮົາຊິສຸມໃສ່ພັດທະນາບຸກຄະລາກອນພາຍໃນສູນຂອງເຮົາ ໂດຍການເອົາພະນັກງານຂອງພວກເຮົານີ້ໄປຍົກລະດັບທາງດ້ານການສິດສອນ ແລະ ການຝຶກອົບຮົມວິຊາຊີບນີ້ ໃຫ້ມີຄວາມຮູ້ຄວາມສາມາດຢູ່ໃນລະດັບແນ່ນອນເນາະ. ນອກນັ້ນ ພວກເຮົາຈະໄດ້ເພີ່ມການຮ່ວມມືກັບສູນພັດທະນາການສຶກສານອກໂຮງຮຽນພາກກາງ ກໍຄືສູນຫຼັກ 8 ໃຫ້ເພິ່ນມາຊ່ອຍພັດທະນາທາງດ້ານບຸກຄະລາກອນໃຫ້ແກ່ສູນຂອງເຮົາ ແລະ ກໍເປັນການເຜີຍແຜ່ກ່ຽວກັບວຽກງານການສຶກສານອກໂຮງຮຽນ ໃຫ້ແກ່ຊຸມຊົນ ຫຼື ໃຫ້ອົງການຈັດຕັ້ງສາກົນ ແລະ ກໍອົງການພາກລັດ, ພາກເອກະຊົນ ຮັບຮູ້ ແລະ ເຂົ້າໃຈເຖິງພາລະບົດບາດຂອງສູນການສຶກສານອກໂຮງຮຽນຂອງພວກເຮົາ. ຂໍຂອບໃຈ. ຜ່ານມາກໍແມ່ນພາບການເຄື່ອນໄຫວກິດຈະກຳຕ່າງໆຂອງສູນການສຶກສານອກໂຮງຮຽນພາກເໜືອ. ຫວັງວ່າບັນດາທ່ານຄົງຈະຮູ້ຈັກສູນຂອງພວກເຮົາບໍ່ຫຼາຍກໍໜ້ອຍພໍສົມຄວນ. ເຖິງຢ່າງໃດກໍຕາມ, ພວກເຮົາກໍປາສະຈາກຂໍ້ຂາດຕົກບົກຜ່ອງບໍ່ໄດ້ ແລະ ຫວັງວ່າບັນດາທ່ານຜູ້ຊົມຈະຊ່ວຍຕຳໜິສົ່ງຂ່າວ ປັບປຸງການຖ່າຍທຳໃນຄັ້ງນີ້ໃຫ້ແກ່ພວກເຮົາ ຫຼື ທ່ານໃດມີຄວາມສົນໃຈກ່ຽວກັບຂໍ້ມູນຕ່າງໆຂອງພວກເຮົາ, ກະລຸນາຕິດຕໍ່ມາທີ່ສູນການສຶກສານອກໂຮງຮຽນພາກເໜືອ ແລະ ທີ່ຢູ່ດ້ານລຸ່ມນີ້. ຂໍຂອບໃຈ. ສະບາຍດີ.